ຮຽບຮ້ອຍ ແລ້ວກະມອງໄປສຸດທາງເທິງພຸ້ນບາດນີ້ເນາະ ກຳລັງວັດຢູ່. ໂອ້ຍ ຮຽບຮ້ອຍແລ້ວມື້ນີ້ພີ່ນ້ອງເນາະ ເອົາເຊືອກດຶງໄວ້ກໍບໍ່ຢູ່ແລ້ວມື້ນີ້ ຟ້າຝົນມານີ້ກໍຈັ່ງໃດກໍແລ້ວຢູ່ແລ້ວເນາະ. ເບິ່ງໃກ້ໆນຳກັນ. ຮະ? 35 ໂອ້ 35,000 ເນາະ. ອຶບ ອຶບ ບໍ່ຄິດຮອດເມຍບໍ່ ນອນແຍກກັນນອນ? ບໍ່. ໂອ້ຍ ແມ່ນຢູ່ບໍ່? ເວົ້າຊື່ໆບໍ່ຈັກ ບໍ່ແມ່ນມານອນ ພໍເຮັດຄືນອນແຫຼະ ກາງຄືນມັນໄປນອນຄືເກົ່າບໍ່ຈັກ. ບໍ່. ນີ້ກໍແຍ່ ເຈົ້າກໍນາຍ ລ້າງເອງແຫຼະ ຈັບ ມ່ານຊາຍ. ໂອ້ຍ ຢືນຈ້ອງມອງເບິ່ງເຮືອນງາມລະບັດນີ້ເນາະ. ເອີ ເດ້ ຄືກິນເຂົ້າອີ່ມໄວແທ້. ຍ່າງມາກີ້ນີ້ ແວ່ຢູ່ເຮືອນລາວກຳລັງກິນເຂົ້າຢູ່ ຄືກິນອີ່ມໄວແທ້. ໂອ້ຍ ປະຕູນີ້ກໍໄດ້. ເອົາ ພີ່ນ້ອງເນາະ ມາຕິດຕາມເບິ່ງນຳກັນອີກ. ສຳລັບທາງກະຕູບເນາະ ຫຼືວ່າເຮືອນນ້ອຍກໍແມ່ນເນາະ. ນີ້ແຫຼະພີ່ນ້ອງເອີຍ ມື້ວານນີ້ເຮົາມາກະຍັງບໍ່ທັນໄດ້ປູແປ້ນ. ແປ້ນນີ້ຮຽບຮ້ອຍແລ້ວຊ່າງເນາະ. ຮຽບຮ້ອຍ ແລ້ວກະມອງໄປສຸດທາງເທິງພຸ້ນບາດນີ້ເນາະ ກຳລັງວັດຢູ່. ໂອ້ຍ ຮຽບຮ້ອຍແລ້ວມື້ນີ້ພີ່ນ້ອງເນາະ ເອົາເຊືອກດຶງໄວ້ກໍບໍ່ຢູ່ແລ້ວມື້ນີ້ ຟ້າຝົນມານີ້ກໍຈັ່ງໃດກໍແລ້ວຢູ່ແລ້ວເນາະ. ເຫຼືອແຕ່ຕໍ່ຄອນເຊືອກໂຕນີ້ມາພີ່ນ້ອງເອີຍ ຕໍ່ຄອນອອກມາໂຕນ້ອຍໆ ໝ່ອງອັນທີ່ມຸມສອງແຈນະເນາະ ດຶງອອກມານີ້. ໃຫ້ເຂົາເຈົ້າຕິດຕັ້ງໂຕນີ້ແລ້ວກ່ອນລະພີ່ນ້ອງເນາະ ແລ້ວຈັ່ງຫາຄົນມາໂຈມໂຍກຍ້າຍໄປ. ພໍດີແລ້ວໃຫ້ພໍ່ຕູ້ລາວເອົາຂີ້ດິນຖົມເຂົ້າໄປພຸ້ນກ່ອນ ໄປໃຫ້ມັນແລ້ວເລີຍ. ມື້ໜຶ່ງມານີ້ຍັງບໍ່ມີຄົນແດ່ນະພີ່ນ້ອງເອີຍ ຈັກຊິຫາໃຜ ມີແຕ່ຊ່າງສອງສາມຄົນ ສີ່ຄົນນີ້ຊິຍົກໄຫວບໍ່ນະ ກໍບໍ່ໄຫວແລ້ວພີ່ນ້ອງເອີຍເນາະ. ກໍເລີຍເອົາ ລໍກ່ອນເນາະພີ່ນ້ອງເນາະ. ໄປປະຕູພຸ້ນ ຍ່າງໄປພຸ້ນ. ພຸ້ນ ຍ່າງໄປພຸ້ນ ນີ້ໄດ້ເນາະ. ມື້ນີ້ຍັງບໍ່ທັນໄດ້ອອກແຮງງານບໍ່ມື້ນີ້? ຍັງບໍ່ໄດ້ອອກແຮງງານບໍ່? ໃຊ້ລໍ້ລົດເຈົ້າຢູ່ໃສ? ຢູ່ເຮືອນ. ເອົາມາເຮືອນ. ໂດຍ ມາຢືນນີ້ກ່ອນ. ມາຝາກທັງຊ່າງ ແລ້ວກໍທັງເຈົ້ານຳຄືເກົ່າເດີ. ໂດຍ. M100 ພີ່ນ້ອງ ມີຢູ່ສີ່ຂວດ. ພໍ່ຕູ້ ເອົາ ເລີຍເດີພີ່ນ້ອງເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ 12 ສິງຫາແລ້ວເນາະພີ່ນ້ອງເນາະ. ມອງໄປເທິງຟ້າ ກໍຮູ້ສຶກວ່າມີແບບຄຶ້ມໆແດ່ຈັກໜ້ອຍພີ່ນ້ອງເອີຍ ຝອຍປາຍລົງມາເນາະ ແຕ່ວ່າບໍ່ເຖິງກັບຕົກແຮງ. ລຸ້ນເບິ່ງນຳກັນເນາະ. ມື້ວານນີ້ກໍຕົກຍາມເຊົ້າ ຊ່ວງເຊົ້າ ແລະ ຫຼັງຈາກນັ້ນກໍບໍ່ໄດ້ຕົກເລີຍພີ່ນ້ອງເອີຍ. ແລ້ວກໍເບິ່ງນຳກັນອີກມື້ນີ້ເນາະ ຖ້າວ່າຟ້າຝົນເປັນໃຈນີ້ແມ່ນວ່າມື້ນີ້ເຮົາກໍຊິໄດ້ເຫັນຄວາມຄືບໜ້ານຳກັນ ທີ່ລໍລຸ້ນລໍຊົມລໍເບິ່ງເນາະພີ່ນ້ອງເນາະ. ຫຼາຍໆເຂດເນາະພີ່ນ້ອງເນາະ ຍົກຍ້າຍໄປກໍແມ່ນວ່າເຂດທາງແມ່ນ້ອງເອິງເນາະ. ແມ່ນ້ອງເອິງນີ້ກໍບໍ່ຊຽງໂທນັດກັບທາງອ້າຍເພິ່ນເອົາໄມ້ມາສົ່ງແລ້ວພີ່ນ້ອງເນາະ. ແລ້ວກໍໂຍກໄປທາງເຂດນ້ອງປັອບນຳເນາະ. ນ້ອງປັອບນີ້ກະດຽວບໍ່ຊຽງຊິເຂົ້າ ຈົບຈາກນີ້ດຽວຊິເຂົ້າໄປເບິ່ງ ແລ້ວກະຖ້າວ່າຖະໜົນຫົນທາງໂອເຄ ແລ້ວກະແມ່ນວ່າຊິໃຫ້ອ້າຍເພິ່ນໄປສົ່ງແຮ່ກັບຊາຍ ອາດຊິໄດ້ເທພື້ນກ່ອນຫັ້ນແຫຼະພີ່ນ້ອງເນາະ ແລ້ວຈັ່ງອັນນ່າຂຶ້ນເຮືອນຊານຂອງທາງນ້ອງເພິ່ນເນາະ ເປັນມື້ດີມື້ງາມ. ເພາະວ່າເທພື້ນເຕັມທີ່ກໍສອງມື້ເນາະ ແຕ່ວ່າອັນນີ້ນະພີ່ນ້ອງເນາະ ດຽວຊິໄປເລາະເບິ່ງທາງກ່ອນ ຖ້າວ່າເພິ່ນໄປສົ່ງໄດ້ກໍແມ່ນວ່າພ້ອມເບິ່ງນຳກັນມື້ນີ້ແຫຼະພີ່ນ້ອງເນາະ. ເອົາ ດຽວກໍເດີນເຮົາມາເບິ່ງທາງນີ້ກ່ອນພີ່ນ້ອງເນາະ. ໃສບ່າວດີໄປໃສ? ລູກຊາຍໄປໃສ? ໄປຕັດກ້ວຍ. ໄປຕັດກ້ວຍ? ໂດຍ. ໂອ້ ຕັດກ້ວຍມາຂາຍບໍ່? ໂດຍ. ເລິກແທ້ນີ້ເນາະ. ຂຶ້ນແລ້ວບໍ່ນີ້? ຂຶ້ນໄປເບິ່ງແລ້ວບໍ່? ຂຶ້ນແລ້ວ. ຂຶ້ນໄປເບິ່ງແລ້ວບໍ່? ໂດຍ. ໄປ ໄປ ດຽວເອົານ້ຳໃຫ້ຊ່າງເດ້ ນັ້ນລະ. ອຶບ ໂອ້ ໂອ້ ນີ້ມັນໄຫຼນີ້ເລີຍ. ໂອ້ ເບິ່ງຄ່ອຍເດ້. ເອົາ ສີ່ຄູນ ໂອ້ຍເນາະ. ໄມ້ຝາໂຊລາເຮົານີ້ພໍບໍ່ເນາະນີ້ເນາະ? ຂາດອີກຈັກແຜ່ນນີ້ຊ່າງ? ໝົດປູເລີຍ. ຮະ? ປູ. ຫຍັງເກາະ? ນີ້ ນີ້. ໃສ? ໝົດນີ້. ໂອ້ ເບິດໂຕນັ້ນບໍ່? ໂດຍ. ໂອ້ຍເນາະ ເຮັດແນວໃດຊະນີ້? ໂອ້ ຂຶ້ນໄປໄດ້ຢູ່ບໍ່ນີ້? ຮຶບ ໄດ້. ດຽວຄັນໄມ້ຊິແປດເດືອ ເຮັດອັນນ່າ ໃຫ້ຊ່າງເພິ່ນເຮັດບັນໄດໄວ້ ຈັກສອງສາມຂັ້ນກໍໄດ້ ໄວ້ໃຫ້ທາງປະຕູລາວ. ເອີ ເນາະ ຮຶບ ໂອ້ ໜຶບໆ ຄັກແທ້ນີ້ເນາະ. ເດ້ ໂອ້ ນຽນກິບເລີຍພີ່ນ້ອງ ປູແປ້ນ ຍອດເລີຍ. ຕະປູເນາະ ຂາດຕະປູຫົກບໍ່ຊ່າງ? ເອົາ ປະຕູ ໄປຊື້ໄປຢູ່ຮ້ານຫວຽດ ຈັກໂລເທົ່າໃດບໍ່? ໂລ 30 ພັນບໍ່? ບໍ່ເຄີຍຊື້ເລີຍ. ເອົາມາໂລໜຶ່ງເດີ. ໂດຍ. ບໍ່ເກີນ 50 ພັນດອກ ໂລເຕັມທີ່ກໍ 50 40 ນີ້ແຫຼະເດີ. ໂດຍ. ເອົາໄປຊື້ມາໃຫ້ຊ່າງ ເອົາຕະປູຫົກໄດ໋ ເອົາມາຕະປູ 10 ໄດ໋. ໂດຍ. ເບິ່ງໄດ້ ຄ່ອຍໄດ້. ເອົາ ຢູ່ຫັ້ນມີຢູ່ພີ່ນ້ອງ ໃກ້ໆ ນີ້. ຂີ້ຝຸ່ນ ຂີ້ຝຸ່ນ. ໄມ້ສີ່ແປດເຮົານີ້ເຫຼືອຢູ່ສາມເນາະ ກັບເສດພວກນີ້. ໄລ່ເບິ່ງພີ່ນ້ອງ ອາດຈະພໍແລ້ວ ໃສ່ຄ້ອນເທົ່ານັ້ນ ຄ້ອນເຊິກໄປໜ້ອຍໜຶ່ງກັບຕົວນີ້. ດຽວຄັນມັນເຫຼືອກໍຕອກຕົວນີ້ປິດໃຫ້ແດ່ເດີ ຊ່າງເດີ ເຮັດເປັນຢາຍເສັ້ນໄວ້ກ່ອນກໍໄດ້ ຢາຍເສັ້ນຕົວນີ້ເດີ ປະມານສອງເສັ້ນນີ້ແຫຼະເນາະ. ອັນນີ້ສອງເສັ້ນນີ້ກໍພໍລະ ມັນບໍ່ພໍແລ້ວກໍບໍ່ເປັນຫຍັງ ເອົາຕໍ່ທີ່ສຳຄັນກ່ອນກໍໄດ້. ຢາຍເສັ້ນປິດທວນ. ໂອ້ຍເນາະ ໄມ້ຝາໂຊລານີ້ເຮົາໃສ່ໜຶ່ງ ສອງ ຫົກ ຫົກມຸມພຸ້ນເດ້ນີ້ເນາະ ຫົກແລ້ວເນາະ ທັງລຸ່ມອີກ ເພາະວ່າທັງລຸ່ມຕົວຍາວນີ້ອີກເນາະ ບໍ່ພໍແລ້ວນີ້ເນາະ. ສີນີ້ເນາະ ເອົາມາເພີ່ມອີກຈັກແຜ່ນນີ້ຊ່າງ ສອງບໍ່? ບັດເຈົ້າໄປສັ່ງສັງກະສີໃຫ້ເຂົາເຈົ້າເອົາມາເລີຍກໍໄດ້ ຢູ່ຮ້ານນີ້ມີຢູ່ເດ້ເນາະ ສີນີ້ເນາະ ມີບໍ່? ມັນຈັ່ງບໍ່ເສຍຖ້ຽວ ຄັນວ່າເອົາອີກຮ້ານອື່ນເຂົາເຈົ້າບໍ່ມາເດ້. ອັນນີ້ຮ້ານເຮືອນພໍ່ຫວານເດ້ນີ້ ວ່າມື້ນີ້ມັນນ້ອຍ ຢ້ານເຂົາເຈົ້າບໍ່ມາສົ່ງ ຄັນວ່າເອົາມາກໍຕ້ອງໄດ້ຕັດຫັ້ນນະ ມັນຊິບໍ່ອັນນັ້ນ. ພໍດີແລ້ວມາຂຶ້ນຫຼັງຄາ ແລ້ວກໍເອົາຊ່າງມາເພີ່ມ ແລ້ວກໍຈັ່ງທີດຽວເລີຍ ນີ້ເຂົາເຈົ້າມາສົ່ງພ້ອມຫຼັງຄາ. ເອົາ ກຳລັງວັດ ໂອ້ ກໍດີເນາະ ໃຫຍ່ເອິມທຶມເລີຍ. ໂຊມໄປພຸ້ນລະ ເອົາຊືດ ເຕັນມາໃຫ້ລາວກາງ ບັດນີ້ນອນ. 4 ຄູນ 3. ໄປ ລົງໄປເບິ່ງຂ້າງລ່າງກ່ອນ. ເບິ່ງໃກ້ໆນຳກັນ. ເອົາລະ ພີ່ນ້ອງ ຈັບຊອຍໃສ່ເນາະ. ຍົກຍ້າຍມາທາງນີ້ກໍໃຫ້ປະຕູລາວຖົມຂີ້ດິນແຖວນັ້ນລະ ຖົມໄປເບິດເລີຍແຖວນີ້ ດິນຍັງຫຼາຍຢູ່ດອກ ຄ່ອຍຖົມໄປ. ເສົາເຮົາກະແຂງໂຕພໍດີພີ່ນ້ອງເອີຍເນາະ ກໍມີການປຸກສ້າງຂຶ້ນ. ເອົາຜ້າບັດປົກບ່ອນ. ແຂງໂຕພໍດີເນາະ. ເສົາຈຳນວນເກົ້າພີ່ນ້ອງເອີຍເນາະ ເປັນເສົາປູນຕໍ່ໄມ້. ເອົາ ກະແຈ້ງພີ່ນ້ອງ FC ເຮົານຳກັນເພີ່ມເຕີມອີກເດີເນາະ. ສຳລັບທາງງົບເຮືອນນີ້ກະມີງົບຢູ່ 19 ລ້ານກີບເນາະ ບໍ່ຊຽງພີ່ນ້ອງເນາະ ແລ້ວກະກັບເສົານີ້ແຫຼະພີ່ນ້ອງເອີຍເນາະ ເຖິງນ້ຳຟ້າຝົນອາກາດນີ້ແຫຼະພີ່ນ້ອງເນາະ. ຄັນວ່າມັນແດດຄັກໆຈ້າໆນີ້ກະຊິໄຄຢູ່ດອກເນາະ. ເອົາ ຝາກພີ່ຝາກນ້ອງ FC ເຮົາເບິ່ງແຍງນຳກັນເດີພີ່ນ້ອງເດີເນາະ. ມີແຕ່ບໍ່ຊຽງຜູ້ດຽວເລີຍພີ່ນ້ອງເອີຍ ເຂົ້າມາເນາະ ແຕ່ວ່າທາງບ່າວບຸນບ້ານປ່າກໍມີແດ່ມາສົມທົບນຳກັນເນາະ ຍັງວ່າພໍໄຄແດ່ ພໍໄດ້ຊ່ອຍລາວພີ່ນ້ອງເອີຍ. ເພາະວ່າສ່ວນຫຼາຍກໍມີແຕ່ບໍ່ຊຽງເຂົ້າມາເນາະ ທີມງານກໍມີແຕ່ປັງໆໄປທາງແສບໆສາວໆພຸ້ນພີ່ນ້ອງເອີຍ. ດັນຄົນດຽວກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ນອກຈາກຜູ້ໃຫຍ່ທີ່ຊິເຫັນດີຫຼໍ່ແຫຼະພີ່ນ້ອງເອີຍ. ເອົາ ກະຫັ້ນແຫຼະເນາະ ຄືເກົ່າພີ່ນ້ອງເອີຍ ຝາກພີ່ຝາກນ້ອງ FC ເຮົາເບິ່ງທາງພັກຫຼານທາງຄອບຄົວລາວນຳເນາະພີ່ນ້ອງເນາະ. ເບິ່ງແຍງຊ່ອຍກັນພີ່ນ້ອງເອີຍ ຄົນລະເລັກຄົນລະໜ້ອຍ ອຸ້ມຊູນຳກັນ. ອັນນີ້ເຮົາຢູ່ໃນລະຫວ່າງໂຕນີ້ ຈົບໂຕນີ້ແລ້ວກະມີແຕ່ວ່າຊິ ຄັນວ່ານັ້ນກະໂຈມເຄື່ອນຍ້າຍໄປຕັ້ງພຸ້ນ ໃຫ້ປະຕູລາວມານອນເຝົ້າ ນອນຫຼິ້ນຢູ່ນີ້ບັດນີ້ພີ່ນ້ອງເອີຍເນາະ. ແຕ່ວ່າຈັກຊິນອນເຝົ້າຫຍັງ ມັນກໍບໍ່ມີຫຍັງນະພີ່ນ້ອງເອີຍ. ມີແຕ່ເສົາປູນເນາະ. ໃສມາລະ ໂລເທົ່າໃດປະຕູ? 35. ຮະ? 35. 35. ໂດຍ. ໂອ້ 35 ພັນເນາະ. ອຶບ ອຶບ ເອົາ ຂອບໃຈ ຂອບໃຈ. ທາງອັນ ເອື້ອຍປານນີ້ໄປຫວຽດແຕ່ມື້ວານນີ້ຍັງບໍ່ທັນມາຢູ່ເນາະ. ໂດຍ. ປາດ ໄປແບບໄກເລີຍນະອັນນີ້ເນາະ. ໂດຍ. ໄປໄກ ໄປໄກແລ້ວນອນຢູ່ພຸ້ນເລີຍບໍ່? ໂດຍ. ຢ້ານພີ່ນ້ອງປ້າລຸງຖາມຫາທາງເອື້ອຍປັ້ນນະພີ່ນ້ອງ ລາວໄປຫວຽດ ໄປຂາຍໜໍ່ໄມ້ບໍ່? ໂດຍ. ໄປສົ່ງໜໍ່ໄມ້ພີ່ນ້ອງ. ແບບວ່າລາວຮັບຊື້ໜໍ່ໄມ້ຄົນໃນບ້ານນີ້ແບບກະໄດ້ຫຼາຍແລ້ວຈັ່ງໄປສົ່ງເທື່ອໜຶ່ງເນາະ. ໂດຍ. ປະມານ ໂອ້ ຫຼາຍເຕີບແລ້ວພີ່ນ້ອງ ຄັນຊິເວົ້າກັນເນາະ. ດີຢູ່ ຍັງມີໝ່ອງໄປສົ່ງຢູ່ເນາະ. ໂດຍ. ແຖວເຂດນີ້ໄປສົ່ງຫວຽດພີ່ນ້ອງ ມີຢູ່ແນວຂາຍ ມາກະພໍໄຄແດ່. ຄັນຄືຢູ່ແຖວບ້ານບໍ່ຊຽງນີ້ ປູກຫຍັງກໍມີແຕ່ກິນຢ່າງດຽວແລ້ວ ມີແຕ່ເລາະຂາຍຕາມໝູ່ບ້ານ ກິນບໍ່ເບິດກໍແມ່ນວ່າຖິ້ມ ບໍ່ຖິ້ມກໍແຈກພີ່ນ້ອງ ຄືໝາກໂມໝາກແຕງ ຂາຍບໍ່ເບິດກໍຂາຍເລ ຊື້ນຳແຖມນຳ. ນີ້ຄະແນນມີສົ່ງເຂົ້າຫວຽດ ມັນໃກ້ຫວຽດນະພີ່ນ້ອງເອີຍເນາະ. ຄັນແລ້ວເດຊິມານອນນີ້ເລີຍບໍ່ເຈົ້າ? ໂດຍ. ຮະ? ພີ່ມາຢືນນີ້ກ່ອນນີ້ ມາຢືນນີ້ ນອນນີ້ບໍ່ມີຫຍັງຄືຊິນອນບໍ່? ມີກໍນອນ ບໍ່ມີກໍນອນ. ໂອ້ຍ ມີນອນຢູ່ເຮືອນ. ຮະ? ນອນພຸ້ນ ຢູ່ເຮືອນພຸ້ນ. ບໍ່? ໂດຍ. ບໍ່ຄິດຮອດເມຍບໍ່? ນອນແຍກກັນນອນ. ບໍ່. ໂອ້ຍ ແມ່ນຢູ່ບໍ່? ເວົ້າຊື່ໆບໍ່ຈັກ ບໍ່ແມ່ນມານອນ ພໍເຮັດຄືນອນແຫຼະ ກາງຄືນມັນໄປນອນຄືເກົ່າບໍ່ຈັກ. ບໍ່. ເອີຍ ບໍ່ແມ່ນນານີ້ ເມຍຍັງຫວງຊ້ຳນະ ບໍ່ໄດ້ຫຼອກ ໜີບໍ່ໄດ້ຫຼອກ ຫ່າງບໍ່ໄດ້ຫຼອກ. ເມຍຍັງ ຄັນວ່າເອົາອອກໄປໄກແນວນີ້ກໍລອຍຈອບເບິ່ງຜົວແລ້ວ ຢ້ານວ່າຜົວໄປມີຜູ້ສາວໃໝ່. ຖາມຈ້ອງຕະຫຼອດເລີຍ ເມຍລາວເປັນຫ່ວງຜົວເລີຍພີ່ນ້ອງເອີຍ. ຢູ່ມານອນຢູ່ຊີ້ນີ້ ຊິບໍ່ໄດ້ມານອນນຳກັນຊະບໍ່? ບໍ່. ອີກປະມານ ໜ້າຈະປະມານຊ່ວງທ່ຽງເນາະ. ແຕ່ນີ້ຊ່ວງທ່ຽງໄປກໍແມ່ນວ່າຕໍ່ຕົວນີ້ໄປ ອາດຈະໄດ້ເຫັນມຸງຫຼັງຄາບາດນີ້ພີ່ນ້ອງເນາະ. ເຮົາກັບເຂົ້າມາອີກນຳກັນອີກຮອບທີສອງນີ້ແມ່ນ ອາດຈະໄດ້ເຫັນມຸງຫຼັງຄາບາດນີ້ເນາະ. ຈະຮຽບຮ້ອຍນະພີ່ນ້ອງເນາະ. ຄັນຊິເວົ້າກໍ ອັນໄມ້ຢູ່ເຮືອນເຈົ້ານັ້ນຍັງຢູ່ບໍ່? ໄມ້ເສັ້ນນະຍັງຢູ່ບໍ່? ໄມ້ເສັ້ນອັນແບບເປັນພວກໄມ້ແບບຊີ້ມີຢູ່ບໍ່? ໄມ້ໜ່ວຍນີ້ ບໍ່ ໄມ້ນີ້ ໄມ້ 18 ນີ້ມີບໍ່? ກໍມີ. ບໍ່ມີ? ໂດຍ. ເຈົ້າຄົນໄຕມາ. ເອົາ ຄັນວ່າມີເນາະ. ໂອເຄ ກຳລັງວັດຢູ່. ຄັນວ່າມີເອົາມາໃສ່ປິດຕົວນີ້ແທນ ກໍມີ ບໍ່ໄດ້ປິດທວນໃຫ້ລາວຫັ້ນແຫຼະ. ກໍມີໄມ້ເຮົາ. ຄືວ່າແລ້ວ ຄັນນັ້ນກໍໃຫ້ເອົາຕົວນີ້ກ່ອນ ແລ້ວຄັນມັນເຫຼືອຈັ່ງຈັບໃສ່ຕົວນີ້. ອັນນັ້ນກໍ ແລ້ວກໍຫາຄົນມາໂຈມຊ່ອຍແລ້ວປະຕູບັດນີ້ເດີ. ໂດຍ. ໂຈມລົງໄປພຸ້ນລະ ໃຫ້ມັນເປັນແຖວດຽວເລີຍຊະ ປະມານຈັກ 10 ຄົນເນາະ ໄດ້ບໍ່? ຢູ່ບໍ່ 10 ຄົນນີ້? ຍັງບໍ່ໄຫວ 10 ຄົນ ປະມານ 10 ປາຍພຸ້ນແຫຼະເນາະ. ຕ້ອງຫາໄມ້ມາຕອກ ໄມ້ເສັ້ນແຫຼະພີ່ນ້ອງ ໄມ້ເສັ້ນ. ບໍ່ວ່າຈັ່ງໃດກໍຈັ່ງວ່າກັນເນາະ ເບິ່ງນຳກັນອີກເທື່ອໜຶ່ງ. ມັນກໍສາມາດຍົກຍ້າຍໄປໄດ້ຢູ່ແລ້ວພີ່ນ້ອງ ແຕ່ວ່າຊິເອົາໄວ້ນີ້ນັ້ນບໍ່ໄດ້ຫຼອກ ຕ້ອງເອົາໄວ້ພຸ້ນແຫຼະ. ແຕ່ວ່າເບິ່ງນຳກັນຕົວຈິງນຳກັນອີກເທື່ອໜຶ່ງ. ຫຍັງ? ສຽງຫຍັງ? ສຽງຫຍັງຕົກ? ຕະຫຼັບເມັດບໍ່? ໂອ້ເນາະ ນີ້ມີຮົ່ມກົກມ່ວງ ໂຈມເຂົ້າໄປພຸ້ນຍັງຄັກແລ້ວນີ້ ຮົ່ມກົກໝີ້ເລີຍ. ທາງຕອນນັ້ນອອກໜ້ອຍໜຶ່ງ. ໃຊ່ອັນນັ້ນໄດ້ສາເມຍເຈົ້າໄປໃສນະ ປະຕູ? ເຄຍຫຍ້າ. ເຄຍຫຍ້າ. ໂດຍ. ຍັງບໍ່ແລ້ວບໍ່ຫຍ້ານີ້? ຍັງ ຍັງຫຼາຍ. ໂອ້ ຍັງຫຼາຍ. ໂດຍ. ໂອ້ ນີ້ແຫຼະເນາະ ຄືຊິແລ້ວເນາະ. ໂອ້ ຮຶບ ຮຶບ ບັດນອນລະເຈົ້າເຂຍ່າເດີ ເຈົ້າຜ່ອນ ຜ່ອນແອວກ່ອນເດີ. ເຄີຍຜ່ອນຢູ່ບໍ່? ບໍ່. ເຄີຍໄປຜ່ອນລຳວົງຢູ່ບໍ່? ບໍ່. ໄປງານດອງໄດ໋. ໂອ້ ບໍ່ແມ່ນນາ ນີ້ຕົວະບໍ່ຈັກ. ບໍ່ ອີ່ຫຼີ. ຜ່ອນຊິໄດ້ ຜ່ອນແອວຊິໄດ້. ບໍ່ເຄີຍບໍ່? ບໍ່. ນີ້ຄັກເດ້ນີ້ ເນາະ ບໍ່ຈັບ. ເອົາ ດຽວ ນັ້ນແຫຼະພີ່ນ້ອງ. ເບິ່ງນຳການອັບເດດຍາມເຊົ້າ. ມີແຕ່ໄມ້ຍາງເນາະ ຂິວແລ້ວ. ໄອ້ດອກມັນແດດແລ້ວກໍຄ່ອຍຂຸດເອົາແຕ່ພຸ້ນແຫຼະ ພໍ່ຕູ້ເດີ. ຄືຈະວ່ານະ ຂຸດແລ້ວເອົາໄປຖົມລົງໄປພຸ້ນ ໝ່ອງຕົວພຸ້ນ ຄ່ອຍໄລ່ຂຶ້ນມາ. ຂີ້ຝຸ່ນ. ໄຟຫຼຸດບໍ່? ໂອເຄເນາະ ໄປ ພໍ່ຕູ້ ລົງມາພີ້ກ່ອນບາດນີ້ ເບິ່ງເດີ ຄ່ອຍເດີ. ມາ ໄປລົງມາ. ໄປ ມາພີ້ກ່ອນກໍໄດ້ ມາຮົ່ມມ່ວງພີ້ ນັ່ງຄຸຍນຳລາວຈັກໜ້ອຍກ່ອນພີ່ນ້ອງ. ອັນນີ້ກໍບໍ່ແລ້ວຈັ່ງຕັດເນາະ ບັດຍົກຍ້າຍມາ. ນີ້ແຫຼະພີ່ນ້ອງ ໄປ ມາພີ້ກ່ອນ ນີ້ແຫຼະ ຄອຍເອົາດິນຖົມ ດັກແລ່ນຢູ່ພີ້ ຖົມແຖວນີ້ເດີ. ໂດຍ. ຮອດພີ້ ຖົມແຕ່ເຄິ່ງຄາກົກໝາກມີ້ມານີ້ ແຖວນີ້ຖົມໄປເລີຍໂລດ. ໂດຍ. ໄປມາແລ້ວ ໂຕ ພີ່ນ້ອງ ໂອ້ ໄມ້ອັນນັ້ນຄືບໍ່ຕັດໄວ້ຊະ ພໍ່ຕູ້? ກົກຫັ້ນນະ ບໍ່ໄວ້ເຮັດພື້ນບໍ່? ບໍ່ ເຮັດຫຼັກຮົ້ວ. ອໍ ເຮັດຫຼັກຮົ້ວ. ອ່ະ ຫານັ່ງຫັ້ນກ່ອນ ໄປ ນັ່ງຂອນໄມ້ຫັ້ນລະ ນັ່ງໂລດ ເຮັດຫຼັກຮົ້ວເນາະ. ໂດຍ. ຄືວ່າແລ້ວມັນເປັນລຳຢູ່ເນາະ. ໂດຍ. ພໍໄດ້ ທາງຮົ້ວເຮືອນ ຮົ້ວລາວກໍຍັງນັ້ນໄດ໋ພີ່ນ້ອງ ເອົາມາມາກນະ ຍັງບໍ່ທັນແລ້ວຢູ່. ໂອເຄ ໂອເຄ ເອົາ ອ້າວ ດຽວກໍຊິໄດ້ມີໝ່ອງຊົນ ໝ່ອງນັ່ງ ໝ່ອງເຊົາແຫຼະເນາະ. ໂດຍ. ເພາະວ່າໃນຕອນນີ້ກໍກຳລັງເຮັດຢູ່ນະພີ່ນ້ອງ ຖ້າບໍ່ມີກໍຄືເຮົາມາຊີ້ແຫຼະນີ້ ມີແຕ່ມານັ່ງຈັ່ງຊີ້ແຫຼະ ແບບນີ້ແຫຼະ. ເອົາ ຝັນດີບໍ່ມື້ຄືນນີ້ໂຕະ? ບໍ່. ຮະ? ບໍ່. ບໍ່ຝັນຫຍັງເລີຍບໍ່? ໂດຍ. ຄິດດີໆ ຝັນດີຢູ່ບໍ່ຈັກ? ບໍ່. ວ້າ ນອນບໍ່ຝັນເລີຍ. ບໍ່. ຕາຍ ມີແຕ່ວ່າຝັນວ່າຝົນຕົກບໍ່? ຝົນຕົກຢູ່ບໍ່ມື້ຄືນນີ້ຢູ່ພີ້? ອໍ ຕົກ. ຕົກແຮງບໍ່? ເອົາໆ ຫັ້ນແຫຼະເນາະ ກະຄັນຊິແມ່ນກະເສົາຫຼັກນີ້ແຫຼະພີ່ນ້ອງ ທາງພໍ່ຕູ້ເນາະ. ທາງນ້ອງຄຳບີເດ້ ຢູ່ໃສ? ໄປຫຼິ້ນ. ຍັງໃສ່ອັນນີ້ຢູ່ລະວ່າ? ໃສ່ນີ້. ໃຫ້ລາວຄ້ຳໄປກ່ອນເດີ. ໂດຍ. ອົດເອົາກ່ອນເນາະ. ໂດຍ. ເພາະວ່າກະຕ່າງຄົນຕ່າງຢາກໃຫ້ຫາຍ ໃຫ້ດີໃຫ້ເຊົາ ໃຫ້ມັນກະ 100% ພຸ້ນແຫຼະເນາະ. ໂດຍ. ລະຈັ່ງປ່ອຍພີ່ນ້ອງເອີຍ ເພາະວ່າມັນຍັງຢູ່ໃນຊ່ວງທີ່ຍັງບໍ່ທັນໄດ້ປ່ອຍວາງໄດ້ເນາະ ເຕັມທີ່ກໍ 3-4 ເດືອນພຸ້ນແຫຼະພີ່ນ້ອງ ຈັ່ງຊິເຮັດວຽກໄດ້. ເພາະວ່າເຮົາໄປກວດຕອນນັ້ນກໍກະດູກກຳລັງເລີ່ມຈອດເດ້. ກຳລັງເລີ່ມຈອດແລ້ວ ມື້ນີ້ກໍໜ້າຈະນັ້ນແຫຼະ ເພາະວ່າກິນຢານຳແດ່ພີ່ນ້ອງເອີຍ. ບວກກັບນ້ອງເພິ່ນກໍຄິດວ່າຮ່າງກາຍນີ້ແຂງແຮງດີ ກໍເລີຍຢາກປະ ແລ້ວກໍເລີຍບໍ່ຢາກເອົາແນວມາປະຄອງໄວ້ເນາະ. ນະ ຫັ້ນແຫຼະ ດຽວຊ່ວງປະມານທ່ຽງແລ້ວເຮົາຊິເຂົ້າມາເບິ່ງອີກລອບໜຶ່ງເດີ. ໂດຍ. ຊິເຂົ້າມາເບິ່ງອີກລອບໜຶ່ງ ແລ້ວກະເບິ່ງຄວາມສຳເລັດນຳກັນຫັ້ນແຫຼະພີ່ນ້ອງ ຄັນຊິເວົ້າກັນເນາະ ເພາະວ່າຕອນນີ້ກະຍັງເຫຼືອອີກຕອກຄອນຂ້າງໜ້າພີ້ ແລ້ວກະແມ່ນວ່ານັ້ນແຫຼະ ສັງກະສີ ອັນນີ້ກະໃຫ້ທາງຊ່າງເພິ່ນໄປສັ່ງ ໃຫ້ເພິ່ນເອົາມາເລີຍພີ່ນ້ອງ ແລ້ວຈັ່ງຊິໄປຈ່າຍນຳຫຼັງ ບໍ່ເບິດເທົ່າໃດກະຈັ່ງວ່ານຳກັນອີກເທື່ອໜຶ່ງ. ໂອ້ ມື້ນີ້ແດດເນາະ ມື້ນີ້ເນາະ. ໂດຍ. ໂອ້ ຄັກໆ ມື້ນີ້ ຄືຢູ່ແບບນີ້ພີ່ນ້ອງເອີຍເນາະ. ເອົາ ກໍຊິໄດ້ໄປລາດຕະເວນເບິ່ງແຫຼະບາດນີ້ພີ່ນ້ອງເອີຍ ເສັ້ນທາງໃດມຸມໃດແຈໃດ ແລ້ວຄັນວ່າເຂົ້າໄດ້ທາງອອກໄດ້ກໍແມ່ນຈັດໄດ້ແຫຼະບາດນີ້ພີ່ນ້ອງເອີຍ. ເອົາ ກໍໃດກໍຝາກແດ່ເດີພີ່ນ້ອງເດີເນາະ ຖືວ່າທາງ ອີກຄອບຄົວໜຶ່ງ. ອັນນີ້ກະເຮັດໄວ້ ເພາະວ່າບາງເທື່ອບາງທີນີ້ກະລູກຊາຍຜູ້ນັ້ນຜູ້ໃຫຍ່ກໍວ່າຊິມາຢູ່ນຳແດ່ເນາະ. ໂດຍ. ເພາະວ່າທາງນັ້ນກໍເຮືອນຊານກຳລັງຂາດຜຸພັງວ່າຊັ້ນ ພີ່ນ້ອງ ກັບລູກໃພ້ ລູກໃພ້ ແລ້ວກໍໄດ້ລູກນຳອີກຄົນໜຶ່ງເນາະ. ໂດຍ. ແລ້ວກໍມີນ້ອງອີກສອງຄົນຊັ້ນບໍ່? ໂດຍ. ນ້ອງນ້ອຍອີກສອງຄົນນະ ຜູ້ຍິງບໍ່? ເອີ ໂດຍ. ນ້ອງຂອງທາງລູກໃພ້ເຈົ້າຫັ້ນເນາະ. ໂດຍ. ເພາະວ່າພໍ່ກັບແມ່ນັ້ນເສຍເນາະ. ໂດຍ. ເປັນລູກກຳພ້ານະພີ່ນ້ອງ ບັດນີ້ຢູ່ນຳເອື້ອຍ ຢູ່ນຳເອື້ອຍແລ້ວບໍ່ມີໃຜເບິ່ງດູແລ ລູກຊາຍລາວນີ້ ຜູ້ລູກກົກນີ້ກໍເລີຍຮັບລ້ຽງດູແລກ່ອນຕອນນີ້ ແຕ່ວ່າຢູ່ເຮືອນຊານນະ ມັນໝ່ອງຢູ່ນະ ມັນບໍ່ມີນະພີ່ນ້ອງ ຜຸພັງ ກໍເລີຍວ່າ ຖ້າວ່າເປັນໄປໄດ້ຊິພາກັນມາຢູ່ພີ້ ຫຼືວ່າຈັ່ງໃດກໍເບິ່ງຕົວຈິງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຝາກພີ່ຝາກນ້ອງ FC ເຮົານຳກັນເດີເນາະ ອັນນ່າ ເບິ່ງເຂດທາງພໍ່ຕູ້ລາວນຳແດ່ເນາະພີ່ນ້ອງເນາະ ເຂດທາງນ້ອງຄຳດີເນາະພີ່ນ້ອງເນາະ. ຕອນນີ້ກໍຢູ່ໃນລະຫວ່າງ ຫຼັກໆເລີຍກໍແມ່ນວ່າເຮົາຈະຊີ້ໄປພຸ້ນແຫຼະພີ່ນ້ອງເນາະ ເປັນເຮືອນຫຼັງໃຫຍ່ພຸ້ນແຫຼະພີ່ນ້ອງເນາະ ເພາະວ່າເພື່ອອະນາຄົດທາງລູກເຕົ້າລາວເນາະ. ຕອນນີ້ກໍມີງົບຢູ່ 19 ລ້ານກີບເນາະ ບໍ່ແຊງກໍປະມານເກືອບ 30,000 ນີ້ແຫຼະພີ່ນ້ອງເນາະ 30,000 ບາດເນາະ ຄັນຊິເວົ້າກະ ແລ້ວກໍມີແຕ່ເສົານີ້ສ່ຳນີ້ເນາະພີ່ນ້ອງເນາະ. ຖ້າວ່າງົບມາເພີ່ມກໍແມ່ນວ່າຜ້າແດດຈັ່ງຊີ້ກະ ທາງບໍ່ແຊງກໍຊິສັ່ງໄມ້ມາໄວ້ ແລ້ວໃຫ້ທາງພໍ່ຕູ້ລາວນອນເຝົ້າຢູ່ນີ້ພີ່ນ້ອງເອີຍເນາະ. ງົບມາເທົ່າໃດກໍຈັ່ງໃຫ້ເພິ່ນມາດຳເນີນການ ແລ້ວກໍບວກກັບຄ່າຊ່າງແຫຼະພີ່ນ້ອງເນາະ. ເອົາ ກໍຝາກຫຼານເບິ່ງແຍງນຳກັນແຫຼະພີ່ນ້ອງເນາະ. ມີແຕ່ບໍ່ແຊງນີ້ສ່ວນຫຼາຍກໍເຂົ້າມາຄົນດຽວພີ່ນ້ອງເນາະ. ຖ້າບໍ່ມີ FC ຖ້າບໍ່ມີທາງພໍ່ລຸງເບິ່ງແຍງນີ້ ຝາກຫຼານຍາກເລີຍພີ່ນ້ອງເນາະ. ທີມງານກໍ ບໍ່ແຊງກໍແນະນຳເບິດຢູ່ພີ່ນ້ອງເນາະ ວ່າເພິ່ນກໍໄປທາງອື່ນເນາະ ບໍ່ຄ່ອຍເຂົ້າມາ ນອກຈາກແບບມີງານມອບ ຫຼືວ່າມີງານແຈ້ງ ເພິ່ນຈັ່ງຊິເຂົ້າມານະພີ່ນ້ອງ. ແບບວ່າມາຖ່າຍອັບເດດເບິ່ງຈັ່ງຊີ້ກໍສ່ວນໜ້ອຍນະພີ່ນ້ອງເນາະ. ແບບວ່າຕ້ອງໄປໃຫ້ທົ່ວເຖິງນຳກັນນັ້ນລະພີ່ນ້ອງ ເພື່ອມີຜູ້ໃຫຍ່ໃຫ້ມອງເຫັນນຳກັນຫັ້ນແຫຼະເນາະພີ່ນ້ອງເນາະ. ໄປ ນັ້ນແຫຼະ ບາດນີ້ພີ່ນ້ອງເນາະ ຈັ່ງໃດກໍຝາກນຳກັນເນາະ. ຕອນນີ້ກໍລຸ້ນນຳກະຕູບນ້ອຍເຮືອນຊານລາວໂຕນີ້ແຫຼະ ໃຫ້ແລ້ວ ແລ້ວກໍຈັ່ງຍົກຍ້າຍມານີ້ແຫຼະ. ຄັນວ່າມີເຄື່ອງຂອງໃຫ້ພໍ່ຕູ້ລາວມານອນເຝົ້າຢູ່ນີ້ພີ່ນ້ອງ ຫຼືວ່າທີມງານມາ ໃຫ້ມາຢ້ຽມມາຢາມກໍຂຶ້ນໄປນັ່ງເທິງພຸ້ນໄດ້ເນາະ ມັນກໍຊິໄດ້ຮົ່ມໄດ້ຮ້ອນຫັ້ນແຫຼະເນາະ. ພໍ່ຕູ້ເດີ ດຽວເຮົາຊ່ວງທ່ຽງໆພຸ້ນແຫຼະ ບໍ່ຊຽງຊິເຂົ້າມາໃໝ່ເດີ. ໂດຍ. ເນາະ ຫັ້ນແຫຼະ ເບິ່ງແລແລ້ວກໍຄ່ອຍຂຸດໄປໂຕນັ້ນກໍເດີ ເມື່ອຍກໍຢຸດເນາະ ບໍ່ມີໃຜບັງຄັບ ຄ່ອຍເຮັດໄປເດີ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ເອົາເລີຍເດີພີ່ນ້ອງເດີເນາະ ລ່ຳລາກ່ອນບັດນີ້ເຮົາເນາະ. ໄປພໍ່ຕູ້ເດີ. ໂດຍ. ໄປພີ່ນ້ອງ ເຮົາໄປໝ່ອງເຮັດໃໝ່ຕໍ່ອີກ ເບິ່ງນຳກັນອີກເນາະ. ໄປ ກຳລັງເຂົ້າໄມ້ແປ້ນລົມ. ກຳລັງເຂົ້າແປ້ນລົມພີ່ນ້ອງເນາະ. ໄປເນາະ ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີ.